ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນຫາວີ ລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລວນວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສີດຊູເລືອດເນື້ອເຊື້ອເຜົ່າ ຟື້ນຟູຜູ້ເອົາບັນເທົາທຸກກັນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບເຂົ້າສູ່ລາຍການຂ່າວລາວ. ພົບກັບຂ້າພະເຈົ້າ ແສງຈິນດາໄລ ຜູ້ດຳເນີນລາຍການ. ມື້ນີ້ກໍແມ່ນມື້ວັນອັງຄານ ວັນທີ 21 ເດືອນມົກກະລາ 2020 ວ່າຊັ້ນເນາະ. ກໍເປັນອີກມື້ໜຶ່ງທີ່ມາພົບກັບພໍ່ແມ່ພີ່ນ້ອງ ແລ້ວກໍມີນຳເອົາຂ່າວຄາວທີ່ໜ້າສົນໃຈ ມີສາລະມາເຜີຍແຜ່ໃຫ້ພໍ່ແມ່ພີ່ນ້ອງໄດ້ຕິດຕາມນຳກັນ, ໂດຍສະເພາະເຫດການທີ່ເກີດຂຶ້ນຢູ່ໃນ ສປປ ລາວ. ມື້ວານນີ້ກັບມື້ນີ້ ວັນທີ 20 21 ກໍມີເຫດການອັນສຳຄັນເກີດຂຶ້ນຢູ່ໃນນະຄອນເຈນີວາເນາະ ປະເທດສະວິດເຊີແລນ. ກະຄົນລາວເຮົາກະພາກັນຫຼັ່ງໄຫຼໄປປະທ້ວງຢູ່ຕໍ່ໜ້າສະຫະປະຊາຊາດຢູ່ສະວິດເຊີແລນເນາະ ເພາະວ່າມັນມີກອງປະຊຸມທີ່ວ່າ ສປປ ລາວ ໄດ້ມາລາຍງານກ່ຽວກັບເລື່ອງສະພາສິດທິມະນຸດ, ເລື່ອງສິດທິມະນຸດເນາະ ທີ່ວ່າມັນມີຂໍ້ຜູກມັດກັນ. ແຕ່ກ່ອນ 2015 ເພິ່ນກໍມາຮັບເອົາຂໍ້ສະເໜີຂອງສະພາໄປແລ້ວກໍ 190 ກວ່າຂໍ້ເນາະ ເອົາໄປປະຕິບັດ. ເພາະວ່າກ່ຽວກັບເລື່ອງສິດທິມະນຸດ ເພາະວ່າ ສປປ ລາວ ນີ້ ຄັນຊິເວົ້າແລ້ວກໍຢູ່ໃນລະດັບທີ່ຕ່ຳທີ່ສຸດ ເປັນລະບອບທີ່ຢຽບຢ່ຳທຳລາຍສິດທິຂອງພໍ່ແມ່ພີ່ນ້ອງປະຊາຊົນຫຼາຍທີ່ສຸດ. ສະນັ້ນແລ້ວ ທາງສາກົນຈຶ່ງຄ່ອຍວ່າເອົາມາດຕະການຢ່າງເຂັ້ມງວດ ເຈາະຈີ້ມເພິ່ນເນາະ ເພາະວ່າເພິ່ນກໍເປັນຄູ່ສັນຍາ ເປັນສະມາຊິກຂອງສະຫະປະຊາຊາດ. ສະນັ້ນແລ້ວກໍໜ້າທີ່ຂອງກຳມາທິການຕ່າງໆ ໂດຍສະເພາະກັບສະພາສິດທິມະນຸດຂອງສະຫະປະຊາຊາດ ກໍໄດ້ຕິດຕາມສະພາບການທີ່ເກີດຂຶ້ນ. ວ່າແຕ່ເຮົາກໍໄດ້ເອົາຂ່າວນີ້ມາລາຍງານເປັນໄລຍະໆໄປ ວ່າຊັ້ນເນາະ ໃນຜ່ານມາ. ແຕ່ວ່າປີນີ້ເນາະ 2020 ໃນເດືອນ ສອງມື້ຜ່ານມານີ້ແຫຼະເນາະ ກໍມີການລວມໂຕກັນຂອງຄົນລາວຢູ່ໃນຕ່າງແດນ ທີ່ບໍ່ເຫັນພ້ອມນຳທີ່ ສປປ ລາວ ເອົາລະບອບອຸບາດເນາະ ຜະເດັດການພັກດຽວຄອມມູນິດນີ້ມານຳໃຊ້ ຊຶ່ງວ່າເປັນລະບອບທີ່ຜູກຂາດອຳນາດແຕ່ພຽງຜູ້ດຽວ, ລະບອບທີ່ຕັດສິດພໍ່ແມ່ພີ່ນ້ອງປະຊາຊົນ ບໍ່ໃຫ້ມີສ່ວນລວມໃນການເປັນເຈົ້າຂອງປະເທດ ໃນການສ້າງສາພັດທະນາປະເທດຊາດບ້ານເມືອງ ທັງໆທີ່ວ່າເປັນປະເທດຂອງປະຊາຊົນລາວທັງປະເທດທັງໝົດເນາະ ບໍ່ແມ່ນປະເທດນີ້ເປັນຂອງພັກເນາະ ປະຕິວັດປະຊາຊົນລາວ. ຜ່ານມາ 44 45 ປີ ເພິ່ນໄດ້ຍຶດເອົາປະເທດນີ້ເປັນຂອງໝວດເພິ່ນ ເປັນຂອງພັກ ແລ້ວກໍໝວດຜູ້ນຳພັກ ເຊັ່ນວ່າ 11 ທ່ານ 11 ຄົນນັ້ນນະ ກໍເປັນຜູ້ບັງຄັບບັນຊາ ເປັນເຈົ້າຂອງແຜ່ນດິນ ເພາະວ່າອຳນາດທຸກຢ່າງແມ່ນຢູ່ໃນພັກ ເປັນຜູ້ບົງການ ຜູກຂາດອຳນາດແຕ່ພຽງຜູ້ດຽວເນາະ ຊິເປັນອຳນາດບໍລິຫານ ນິຕິບັນຍັດ ຫຼືວ່າອຳນາດຕຸລາການ ເປັນຫຍັງກໍແລ້ວແຕ່ ແມ່ນມາຈາກການແຕ່ງຕັ້ງຈາກພັກ ມັນບໍ່ໄດ້ແມ່ນມາຈາກປະຊາຊົນເນາະ. ສິ່ງທີ່ປະຊາຊົນຕ້ອງການກໍຄືທວງເອົາສິດທິໃນການເປັນເຈົ້າຂອງປະເທດນັ້ນຄືນມາ, ທວງເອົາສິດທິພື້ນຖານຂອງຄວາມເປັນມະນຸດເນາະ ທີ່ກຳນົດໄວ້ໃນກົດບັດສະຫະປະຊາຊາດເນາະ. ອັນນີ້ແມ່ນເປັນເລື່ອງທີ່ຊອບທຳ. ດຽວນີ້ປະຊາຊົນລາວຫັ້ນຖືກ ຄັນວ່າຕັດສິດເນາະ ຈາກລັດຖະບານຜະເດັດການພັກດຽວ ແລະ ລັດຖະບານຜະເດັດການພັກດຽວນີ້ເນາະ ກໍຖືວ່າແລ້ວກໍເປັນລັດຖະບານທີ່ເປັນສະມາຊິກຂອງສະຫະປະຊາຊາດ ເພາະວ່າປະເທດລາວເປັນສະມາຊິກສະຫະປະຊາຊາດມາແຕ່ດົນ. ສະນັ້ນແລ້ວ ໜ້າທີ່ລັດຖະບານຈະຕ້ອງໄດ້ປະຕິບັດຕາມ ກົດບັດຂອງສະຫະປະຊາຊາດເນາະ ໂດຍສະເພາະກ່ຽວກັບເລື່ອງສິດທິມະນຸດນີ້. ແຕ່ວ່າຜ່ານມາ 44 45 ປີ ເພິ່ນບໍ່ໄດ້ສົນໃຈນຳຂໍ້ບັງຄັບຊຸມນີ້ເນາະ. ສະນັ້ນແລ້ວ ຄັນບໍ່ໄດ້ສົນໃຈແລ້ວກະລະເມີດ ເຂົາຮ້ອງວ່າລະເມີດກົດໝາຍລະຫວ່າງປະເທດ ແລ້ວກະລະເມີດກົດໝາຍສິດທິມະນຸດເນາະ. ສະນັ້ນທາງສາກົນ ທາງສະຫະປະຊາຊາດຈຶ່ງມີໜ້າທີ່ເຈາະຈີ້ມ ບີບຄັ້ນເນາະ ກົດດັນໃຫ້ລັດຖະບານ ສປປ ລາວນີ້ ທີ່ວ່າໄປເຊັນສັນຍາ ເປັນສະມາຊິກຂອງສະຫະປະຊາຊາດມາແລ້ວນີ້ ຕ້ອງໄດ້ປະຕິບັດຕາມມາດຕະການເນາະ. ແລ້ວກໍເພາະວ່າໝວດເພິ່ນພະຍາຍາມ ຄັນຊິເວົ້າແລ້ວບໍ່ຢາກປະຕິບັດ ບໍ່ປະຕິບັດວ່າຊັ້ນເນາະ ແຕ່ຫາຂໍ້ແກ້ຢູ່ຕະຫຼອດ. ຍາມໃດເພິ່ນກໍວ່າເພິ່ນມີ ປະຊາຊົນລາວມີສິດທິ, ຍາມໃດເພິ່ນກໍວ່າປະເທດລາວມີຄວາມສະຫງົບ, ປະເທດລາວ ປະຊາຊົນລາວມີຄວາມສຸກ ຄວາມດີອົກດີໃຈເນາະ, ບໍ່ໄດ້ມີຫຍັງຜິດ. ເລື່ອງສິດທິມະນຸດກໍແປວ່າມີຫຼາຍກວ່າທຸກປະເທດໃນໂລກວ່າຊັ້ນ. ນີ້ເຮົາຟັງແລ້ວເຮົາກໍຟັງບໍ່ຂຶ້ນເນາະ ຄຳແກ້ຂອງໝວດເພິ່ນ. ເບິ່ງແລ້ວຄືຄົນປັນຍາອ່ອນມາເວົ້າ ມາວ່າເນາະ, ທັງໆທີ່ວ່າຜູ້ຕາງໜ້າຄະນະນຳພາເພິ່ນອອກມາເວົ້າຢູ່ໃນສະຫະປະຊາຊາດນີ້ ກໍລ້ວນແລ້ວແຕ່ເປັນນັກປັນຍາຊົນ ຮຽນຫຼາຍລະບອບເນາະ ຈົບຫຼາຍປະລິນຍາ, ແຕ່ວ່າເວົ້າຄືຄົນປັນຍາອ່ອນ. ກະສະນັ້ນແລ້ວເຮົາກະເຫັນວ່າລະບອບນີ້ແມ່ນລະບອບທີ່ລວງໂລກ, ລະບອບທີ່ຕົວະຫຼອກລວງ ຕົວະຍົວະຫຼອກລວງພໍ່ແມ່ພີ່ນ້ອງປະຊາຊົນ. ໃນສະໄໝນີ້ປິດບັງຫຍັງໃຜບໍ່ໄດ້ແລ້ວເນາະ, ເພາະວ່າຄືເຮົາເວົ້ານັ້ນລະ ການເຂົ້າເຖິງຂໍ້ມູນນີ້ ເຖິງວ່າລັດຖະບານຈະພະຍາຍາມປິດບັງ ແຕ່ວ່າປະຊາຊົນລາວກໍສາມາດເຂົ້າເຖິງໄດ້ ເພາະວ່າອັນນີ້ແມ່ນຄວາມກ້າວໜ້າຂອງເຕັກໂນໂລຊີ ຄືເຮົາເວົ້ານັ້ນແຫຼະເນາະ. ມັນຍຸກອິນເຕີເນັດ ຍຸກໂລກາພິພັດ ຍຸກ 4.0 ປິດບັງຫຍັງໄດ້ຍາກ. ຫາກວ່າປະຊາຊົນລາວຕ້ອງການຢາກຮູ້ແທ້ໆນີ້ ແມ່ນຮູ້ໄດ້. ຮູ້ຈາກໃຜ? ກໍຮູ້ຈາກໄປຄົ້ນຄວ້າເອົາຂໍ້ມູນຢູ່ໃນອິນເຕີເນັດນັ້ນລະ, ຢູ່ໃນຢູທູບ ຢູ່ໃນເວັບໄຊໃດກໍມີໝົດ, ເລື່ອງໃດກໍມີໝົດ, ເຂົ້າໄປຊອກແລ້ວເຫັນໂລດເນາະ. ສະນັ້ນແລ້ວບໍ່ສາມາດຈະປິດບັງຫຍັງໄດ້ຫຼາຍພໍເທົ່າໃດ, ປິດບັງໄດ້ຕັ້ງແຕ່ວ່າໝວດພວກຕູສີຕູສາທີ່ຢູ່ຫ່າງໄກສອກຫຼີກຄວາມຈະເລີນ ບໍ່ຮູ້ ບໍ່ມີອິນເຕີເນັດ ບໍ່ເຂົ້າໃຈລະບົບຊຸມນີ້ ເຫັນບໍ່? ກໍແປວ່າຍັງມືດມົວຢູ່, ຍັງຖືກເພິ່ນຫຼອກເພິ່ນລວງ ໂຄສະນາຊວນເຊື່ອ ປິດຫູບັງຕາຢູ່. ແຕ່ວ່າໝວດໜຸ່ມນ້ອຍຂຶ້ນມາ ໄວລຸ້ນ ຜູ້ທີ່ເຂົາເຈົ້າສົນໃຈ ຜູ້ທີ່ເຂົາເຈົ້າມີມືຖື ເຫັນບໍ່? ອັນສະຫຼາດສ່ອງໃສກວ່າພາກລັດນີ້ລະ ເຂົາກໍເລີຍບໍ່ເຊື່ອ, ບາງຕົວເພິ່ນກໍແຕກ. ປະຊາຊົນເກີດຄວາມເບື່ອໜ່າຍ ເກີດຄວາມບໍ່ພໍອົກພໍໃຈນຳການບໍລິຫານນຳພາຂອງພັກປະຕິວັດປະຊາຊົນລາວ. ດຽວນີ້ນີ້ ຄັນຊິເວົ້າແລ້ວ ເພິ່ນໝົດສັດທາ ປະຊາຊົນໝົດສັດທາກັບເພິ່ນ. ແລ້ວກະທຸກສິ່ງທຸກຢ່າງທີ່ເພິ່ນເອົາມາເວົ້າມາແກ້ນີ້ ມັນຟັງບໍ່ຂຶ້ນເນາະ. ແຕ່ວ່າເຖິງຈັ່ງໃດກໍດີ ກໍໄດ້ແມ່ນໜ້າທີ່ຂອງເພິ່ນເນາະ ຕ້ອງອອກມາເວົ້າມາຕົວະປະຊາຊົນ ຕົວະໂລກ. ແຕ່ວ່າປະຊາຊົນຊິເຊື່ອບໍ່ ໂລກຊິເຊື່ອບໍ່ ສາກົນຊິເຊື່ອບໍ່ ນັ້ນເປັນອີກບັນຫາໜຶ່ງ. ສຳລັບແຕ່ເຮົານີ້ບໍ່ເຊື່ອຢູ່ແລ້ວເນາະ, ແຕ່ເຮົາຕິດຕາມສະພາບການເຫດການ ເຮົາຮູ້ຈັກໂລກນີ້ເປັນຄືແນວໃດ, ລະບອບທີ່ດີກວ່າລະບອບຜະເດັດການທີ່ເພິ່ນນຳໃຊ້ຢູ່ຄູ່ມື້ນີ້ ມີບໍ່ມີ? ໂລກນີ້ເຂົາໃຊ້ກັນຢູ່ເນາະ ແລ້ວເຂົາກໍບໍ່ມີບັນຫາ. ປະຊາຊົນກໍມີສິດເສລີພາບໃນການເປັນເຈົ້າຂອງປະເທດຕົວເອງເນາະ. ຢູ່ໃນລະບອບອຸບາດພັກດຽວນີ້ ປະຊາຊົນບໍ່ມີສິດ ຖືກຕັດສິດເນາະ. ແລ້ວກໍປະຊາຊົນຕອນນີ້ກໍຕ້ອງການຢາກໃຫ້ມີການປ່ຽນແປງ, ຕ້ອງການອອກມາຕໍ່ສູ້ ເພື່ອຮຽກຮ້ອງໃຫ້ມີການປ່ຽນແປງ. ແຕ່ວ່າວິທີການຕໍ່ສູ້ຂອງໝວດໄທເຮົານີ້ ຂອງປະຊາຊົນນີ້ ແມ່ນແບບສັນຕິວິທີ ເອົາເຫດເອົາຜົນມາເວົ້າເນາະ ແລ້ວກໍໃຊ້ເວທີສາກົນ ກົດດັນ ບີບ ບັງຄັບໝວດເພິ່ນໃຫ້ເພິ່ນປ່ຽນ ເພາະວ່າສິ່ງທີ່ໝວດເພິ່ນເຮັດດຽວນີ້ນີ້ ມັນຂັດຕໍ່ກົດບັດສະຫະປະຊາຊາດ, ມັນຜິດສິນທຳ, ມັນຜິດຕໍ່ຫຼັກການເສລີປະຊາທິປະໄຕ. ສະນັ້ນແລ້ວ ໝວດເພິ່ນຕ້ອງປ່ຽນ. ຫາກວ່າບໍ່ປ່ຽນ ຍັງດື້ດ້ານ ຄິດວ່າຕົວເອງນະເປັນເຈົ້າຂອງປະເທດພຽງຜູ້ດຽວ, ຄົນອື່ນນະທີ່ບໍ່ເຫັນພ້ອມນັ້ນເປັນສັດຕູ. ນີ້ເປັນເລື່ອງທີ່ອັນຕະລາຍທີ່ສຸດ, ແມ່ນການແບ່ງແຍກປະເທດ, ແບ່ງແຍກປະຊາຊົນລາວໃຫ້ເປັນສອງເບື້ອງ, ສອງກ້ຳ, ສອງຝ່າຍ, ທັງໆທີ່ມັນບໍ່ຄວນເປັນ. ສະພາບການຈັ່ງຊີ້ມັນບໍ່ຄວນເກີດ, ມັນບໍ່ຄວນມີມາຮອດມື້ນີ້. ມັນຄວນຈົບໄປຕັ້ງແຕ່ປີ 1975. ເປັນຫຍັງຈຶ່ງວ່າມັນຄວນຈົບ? ເພາະວ່າລາວເຮົາຕົກລົງ ເຫັນບໍ່? ເຫັນດີເຫັນພ້ອມນຳກັນແລ້ວ ວ່າໃຜຊິມີແນວຄິດການເມືອງ, ຈຸດຢືນການເມືອງທາງໃດກໍແລ້ວແຕ່ ແມ່ນເປັນເລື່ອງຂອງສ່ວນບຸກຄົນ, ຂອງກຸ່ມບຸກຄົນເນາະ. ສະນັ້ນແລ້ວກໍບໍ່ໄດ້ໝາຍເຖິງວ່າແຕ່ເຮົາຈະເປັນສັດຕູກັນ, ຈະຕ້ອງຂ້າຟັນລັນແທງກັນ, ຈະຕ້ອງກຳຈັດຂັດແຄບກັນ, ເຫັນບໍ່? ມີເຈົ້າບໍ່ມີຂ້ອຍ, ແນວຄິດຕົວນີ້ມັນໃຊ້ການບໍ່ໄດ້. ແຕ່ວ່າເມື່ອວ່າມີການປ່ຽນແປງ, ໝວດເພິ່ນໄດ້ທ່າ, ເຫັນບໍ່? ໄດ້ປຽບ ກໍພິກປີ້ນ ນຳເອົາທິດສະດີອຸບາດບາບາດນີ້ມານຳມາໃຊ້, ໝາຍຄວາມວ່າແບ່ງເຈົ້າແບ່ງຂ້ອຍ. ຜູ້ໃດທີ່ວ່າບໍ່ຄິດບໍ່ເຫັນພ້ອມຄືໝວດເພິ່ນ, ບໍ່ເປັນຄອມມິວນິດເນາະ, ບໍ່ມີປະຕິວັດ, ບໍ່ມີປະຫວັດປະຕິວັດນຳເພິ່ນ, ເພິ່ນກໍຖືວ່າເປັນສັດຕູຂອງໝວດເພິ່ນ ຈົນຮອດປັດຈຸບັນນີ້. ມັນເປັນ ໝວດນີ້ມັນຍັງບໍ່ສຳນຶກເດ້, ມັນຍັງບໍ່ຮູ້ຈັກວ່າຄວາມຜິດມັນຢູ່ບ່ອນໃດເນາະ, ຍັງເດີນໜ້າຊິສ້າງສັງຄົມນິຍົມ, ຈັກຢູ່ບ່ອນໃດສັງຄົມນິຍົມເນາະ. ເລື່ອງສິດທິຂອງພໍ່ແມ່ພີ່ນ້ອງປະຊາຊົນນີ້ຊັ້ນນະ ຖືກຢຽບຢ່ຳທຳລາຍຮ້າຍແຮງທີ່ສຸດ, ບໍ່ເຄີຍມີໃນປະຫວັດສາດຍຸກໃດສະໄໝໃດເປັນຄືແນວນີ້, ຍົກເວັ້ນວ່າຍຸກໂຈນ 500 ຄອງເມືອງ, ຍຸກພັກປະຕິວັດປະຊາຊົນລາວນີ້ນຳພາປະເທດ. ໃນການນຳພາຂອງໝວດເພິ່ນ 40 ກວ່າປີນະ ແປວ່າລົ້ມເຫຼວ, ພາປະເທດນີ້ຖອຍຫຼັງ, ເຮັດໃຫ້ຄົນລາວນີ້ທຸກຍາກລົງໄປອີກ, ເຮັດໃຫ້ຄົນລາວນີ້ດ້ອຍການສຶກສາເນາະ, ບໍ່ມີກຽດ ບໍ່ມີສັກສີຫຍັງໝົດຢູ່ໃນປະເທດຕົວເອງ, ບໍ່ມີອະນາຄົດ. ລະບົບທີ່ເພິ່ນນຳມາໃຊ້ນີ້ ແປວ່າຜິດພາດ, ແປວ່າ ຄັນຊິວ່າເນົ່າເໝັນທີ່ສຸດນະ. ການສໍ້ລາດບັງຫຼວງແຜ່ ເຫັນບໍ່ ທົ່ວປະເທດ ປາບກັນບໍ່ໄດ້. ນີ້ເປັນເລື່ອງທີ່ເຮັດໃຫ້ປະເທດລົ້ມຈົມດັບວາຍຈິບຫາຍ. ແຕ່ເຮົາກໍເວົ້າກັນຢູ່ຄູ່ມື້. ມີການຮົ່ວໄຫຼ, ຕົວເລກເພິ່ນອອກມາຍອມຮັບວ່າມີ 1,500 ຕື້ ມັນ 15,000 ຕື້ ຫຍັງກໍ 1,500 ນະ ຂ້າພະເຈົ້າຈຳບໍ່ຜິດ. ແຕ່ວ່າຄວາມເປັນຈິງມັນຫຼາຍກວ່ານັ້ນເນາະ. ນີ້ເປັນເຫດໃຫ້ປະເທດຊາດບ້ານເມືອງລົ້ມຈົມຈິບຫາຍ. ຍ້ອນໃຜ? ກໍຍ້ອນໝວດພັກນຳພາ ຜູ້ທີ່ສະຫຼາດສ່ອງໃສ. ແລ້ວໃຜເອົາຄວາມຮັບຜິດຊອບໃນການສູນເສຍ? ບໍ່ມີ. ໃຜກໍປັດກົ້ນໜີ, ຖິ້ມໂທດໃສ່ຜູ້ນັ້ນ ຖິ້ມໂທດໃສ່ຜູ້ນີ້ເນາະ. ຄວາມເປັນຈິງແລ້ວມັນ ລັດຖະບານຕ້ອງຮັບຜິດຊອບ, ລັດຖະມົນຕີຕ້ອງຮັບຜິດຊອບ, ພັກຕ້ອງຮັບຜິດຊອບ. ນີ້ແມ່ນຄວາມລົ້ມເຫຼວຂອງພັກໃນການບໍລິຫານນຳພາປະເທດ, ຈຶ່ງຄ່ອຍວ່າມາຢູ່ໃນຈຸດນີ້, ຈຸດທີ່ຕິດໜີ້ຕ່າງປະເທດ, ຕິດໜີ້ທັງໃນປະເທດ ນອກປະເທດເນາະ, ຕັ້ງເປັນ 13 ພັນ ອັນບໍ່ ລ້ານໂດລາສະຫະລັດອາເມລິກາ. ແລ້ວກໍບໍ່ມີເງິນໃຊ້ຕອນນີ້ນະ, ຖັງແຕກ. ສະນັ້ນແລ້ວຈຶ່ງຄ່ອຍວ່າ ບໍ່ມີໃຜຢາກໃຫ້ຢືມຕໍ່, ເພາະມັນ ທາງທະນາຄານໂລກເຂົາກໍບອກແລ້ວວ່າ ຢູ່ໃນເຂດອັນຕະລາຍ, ຢືມຕໍ່ອີກບໍ່ໄດ້ ເພາະວ່າບໍ່ມີປັນຍາຊິໃຊ້ຄືນ, ອາດຊິລົ້ມລະລາຍ ຖ້າຫາກວ່າຍັງຝືນ ແລະ ການສ້າງສາພັດທະນາປະເທດຄືກັນ. ທະນາຄານໂລກກໍເຕືອນມາແລ້ວ ບອກວ່າຫ້າມບໍ່ໃຫ້ອີງໃສ່ຊັບພະຍາກອນທຳມະຊາດຂອງປະເທດ ເພາະວ່າມັນໝົດ. 45 ປີຜ່ານມາແລ້ວໝົດ ພີ່ນ້ອງ ກົກໄມ້ກໍໝົດ ບໍ່ເງິນ ບໍ່ຄຳ ບໍ່ແຮ່ ບໍ່ເກືອ ບໍ່ຫຍັງກໍໝົດເດ້. ເຮົາກໍຮູ້ນຳກັນເນາະ ຂາຍຈົນລຽບ ບັດນີ້ຂາຍແຜ່ນດິນ ຂາຍແມ່ນ້ຳລຳທານ ໃຫ້ໝົດນາຍທຶນມາສ້າງ ທັງໆທີ່ວ່າຫຼາຍພາກສ່ວນກໍເຕືອນ ບອກວ່າໃຫ້ຍຸຕິ ເພາະວ່າການທີ່ຂຸດຄົ້ນເອົາແມ່ນ້ຳລຳທານ ຫຼືວ່າເອົາຊັບພະຍາກອນຂອງຊາດມາໃຊ້ເປັນການພັດທະນານີ້ ມັນບໍ່ຍືນຍົງ. ທາງສະຫະປະຊາຊາດເພິ່ນກໍບອກ ແຕ່ວ່າເພິ່ນກໍອອກໂຄງການມາ ການພັດທະນາແບບຍືນຍົງ ມາໃຫ້ແຕ່ລະໂລກນີ້ ປະເທດດ້ອຍພັດທະນາໃນໂລກນີ້ ເອົາໄປນຳໃຊ້ນະ ເພື່ອໃຫ້ມັນ ບໍ່ໃຫ້ມັນເກີດຜົນກະທົບຢ່າງຮ້າຍແຮງເນາະ. ຍືນຍົງກໍແປວ່າເປັນມິດກັບສິ່ງແວດລ້ອມເນາະ. ອັນນີ້ທ່ານສົມບັດ ສົມພອນ ເພິ່ນໄດ້ເລີ່ມມາແລ້ວ ເພິ່ນເປັນນັກເສດຖະສາດ ເພິ່ນເຂົ້າໃຈເລື່ອງບັນຫາ ເພິ່ນກໍໄດ້ເຮັດພົວພັນກັບທາງສະຫະປະຊາຊາດ ເອົາມາປະຕິບັດຢູ່ໃນລາວ ລົງພື້ນຖານໄປຫາປະຊາຊົນ ສິດສອນລູກຫຼານເກີດມາໃຫຍ່ລຸນໃຫ້ເຂົ້າໃຈໃນລະບົບການພັດທະນາແບບຍືນຍົງ ແບບທີ່ວ່າເປັນມິດກັບທຳມະຊາດ ແຕ່ວ່າມັນກໍໄປຂັດກັບຜົນປະໂຫຍດ ກັບໝວດນາຍທຶນ ກັບໝວດຜູ້ນຳທີ່ເປັນຂີ້ຂ້ານາຍທຶນເນາະ. ເພາະວ່າຄັນເຮັດຄືຈັ່ງຊັ້ນແລ້ວ ຜົນປະໂຫຍດຂອງໝວດນາຍທຶນນີ້ມັນຊິຫຼຸດລົງໄປ ກໍເລີຍດຽວນີ້ກໍສັ່ງໃຫ້ຫາຍສາບສູນເນາະ. ຜູ້ຮັບຜິດຊອບຕ້ອງແມ່ນພັກລັດ ຕ້ອງຮັບຜິດຊອບ. ອອກມາແກ້ບໍ່ຮູ້ບໍ່ເຫັນບໍ່ຈັກນີ້ ແປວ່າມັນຟັງບໍ່ຂຶ້ນ ໝາກໍຟັງບໍ່ຂຶ້ນເນາະ. ມັນເປັນຄວາມເວົ້າທີ່ບໍ່ມີຄວາມຮັບຜິດຊອບເນາະ. ເຫດການທີ່ເກີດຂຶ້ນຢູ່ໃນບ້ານຕົວເອງ ຢູ່ໃນລັດຖະບານຕົວເອງ ຢູ່ໃນປ້ອມຕຳຫຼວດຕົວເອງ ວ່າບໍ່ຮູ້ຈັກນະ. ມັນແມ່ນຄຳແກ້ແບບ ຈັກຊິວ່າຈັ່ງໃດເນາະ ຄັນຊິວ່າໝາມັນກໍຕ່ຳໂພດ ແບບສຸນັກຊະເນາະ. ບໍ່ຢາກເວົ້າແຮງ ແຕ່ວ່າມັນກໍຈຳເປັນເວົ້າກັບໝວດນີ້ ເວົ້າກັບໝວດສຸນັກນີ້ ມັນຕ້ອງເວົ້າແຮງ. 44 45 ປີມາແລ້ວ ໝວດມັນຍັງບໍ່ສຳນຶກ ມັນຍັງຫຼັບຫູຫຼັບຕາ ເດີນໜ້າຕົວະຫຼອກລວງພໍ່ແມ່ພີ່ນ້ອງປະຊາຊົນຢູ່ ບໍ່ມີຢຸດຢັ້ງ. ຊິນຳພາປະເທດໄປສັງຄົມນິຍົມ ແລະ ອີກອັນດ້ານໜຶ່ງ ແຕ່ວ່າຊິໄປນຳພາປະເທດອອກຈາກຄວາມທຸກຄວາມຍາກ ຫຼຸດພົ້ນຈາກການດ້ອຍພັດທະນາ. ການທີ່ໄປສັງຄົມນິຍົມນະ ມັນບໍ່ໄດ້ພາໃຫ້ຫຼຸດພົ້ນຈາກການດ້ອຍພັດທະນາເດ້ເນາະ. ແລະ ລະບອບທີ່ນຳມາໃຊ້ປົກຄອງນີ້ ມັນກໍເປັນລະບອບອຸບາດ ລະບອບທີ່ມັນລ້າຫຼັງໂລກນີ້ ເຂົາບໍ່ໃຊ້ເນາະ. ມັນຊິແກ້ບັນຫາຈັ່ງໃດເນາະ? ເລື່ອງສິດທິມະນຸດກໍແກ້ບໍ່ໄດ້ ຖ້າຫາກວ່າຍັງເປັນພັກຜະເດັດການກຸມອຳນາດຢູ່ເດນີ້ ມັນກັບກັນເດ້ເນາະ. ຜະເດັດການກັບປະຊາທິປະໄຕມັນໄປນຳກັນບໍ່ໄດ້ເດ້. ເຈົ້າຊິວ່າຜະເດັດການທີ່ເຮັດໃຫ້ເກີດປະຊາທິປະໄຕແບບເສລີ ບໍ່ມີທາງ. ແລ້ວຢ່າໄປຄິດວ່າຜະເດັດການນັ້ນ ຢູ່ໃນລະບອບຜະເດັດການນີ້ ປະຊາຊົນຊິມີສິດທິໃນການປາກເວົ້າ ຂີດຂຽນ ໃນການຊຸມນຸມ ໃນການປະທ້ວງປະທ້ວງຫຍັງ ບໍ່ມີ. ນາງໝວຍ ຜູ້ຍິງໂຕເລັກໆ ໂຕນ້ອຍໆ ນັ້ນນະ ຄວາມຮູ້ຄວາມຫຼັກກໍບໍ່ໄດ້ສູງພໍເທົ່າໃດ ເຫັນບໍ່? ແຕ່ລາວມີຄວາມກ້າຫານ ລາວເຫັນ ລາວເວົ້າ ເຫັນບໍ່? ຫຼາຍຄົນກໍບໍ່ກ້າເວົ້າ. ເວົ້າຫຍັງ ຢາກໃຫ້ໝວດເພິ່ນສຳນຶກຕົວເອງ ຢາກໃຫ້ເພິ່ນປ່ຽນແປງ ເຫັນບໍ່? ແຕ່ໝວດນີ້ມັນກໍບໍ່ສຳນຶກ ເພາະວ່າມັນບໍ່ແມ່ນມະນຸດ ເຫັນບໍ່? ມັນກໍເລີຍວ່າແຕ່ມັນໂຈມຕີພັກລັດ ແມ່ນຕ້ອງປາບ ເຫັນບໍ່? ກົດໝາຍບໍ ກະຕິກາມັນແຕ່ງຂຶ້ນມາເອງ. ສຳລັບຊິມາກົດ ມາບີບພໍ່ແມ່ພີ່ນ້ອງປະຊາຊົນໃຫ້ຢູ່ໃນກອບ ໃຫ້ຢູ່ໃນຄວາມອຳນາດຂອງມັນ ສ້າງຄວາມຢ້ານກົວໃຫ້ພໍ່ແມ່ພີ່ນ້ອງປະຊາຊົນ. ແຕ່ວ່າຢ້ານຢູ່ ແຕ່ວ່າເບື່ອໜ່າຍ. ປະຊາຊົນນັ້ນຢ້ານ ແຕ່ວ່າເບື່ອໜ່າຍ. ໃຫ້ຄິດເອົາ ໝວດສະຫາຍ ທັງຫຼາຍ. ວິທີການນີ້ໃຊ້ການບໍ່ໄດ້ດອກເນາະ. ແລ້ວກໍຟັງເພິ່ນວ່າລາຍງານຢູ່ໃນສະຫະປະຊາຊາດນີ້ ຂ້າພະເຈົ້າກໍຟັງບໍ່ທັນໄດ້ຫຼາຍດອກ ແຕ່ວ່າບໍ່ໄດ້ມີຫຍັງປ່ຽນແປງ ອັນເກົ່າເນາະ ຍັງມືດມົວຢູ່ ຍັງບໍ່ຮູ້ຈັກວ່າສິດທິມະນຸດນະແມ່ນຫຍັງ ຍັງມາບອກວ່າປະຊາຊົນລາວນີ້ມີສິດເສລີພາບເຕັມປ່ຽມ ປະເທດລາວນີ້ມີຄວາມສະຫງົບ ບໍ່ມີໃຜກ້າລຸກຂຶ້ນປະທ້ວງ ແມ່ນໃຜຊິກ້ານະ? ບໍ່ຢາກໃຊ້ຄວາມຫຍາບນະເນາະ ກໍບອດທ່ານນັ້ນແຫຼ້ວເປັນຄົນໃຊ້ກົດຂີ່ຂົ່ມເຫງ ໃຊ້ອຳນາດບາດໃຫຍ່ ຢຽບປາກພໍ່ແມ່ພີ່ນ້ອງປະຊາຊົນຢູ່ຄູ່ມື້ນີ້ນະ ແມ່ນໃຜຊິກ້າເນາະ? ມັນຟັງບໍ່ຂຶ້ນເດ້ ຄວາມເວົ້ານັ້ນນະ. ຈັ່ງໃດກໍດີ ບໍ່ຢາກເວົ້າຫຼາຍເນາະ ກໍຢາກໃຫ້ພໍ່ແມ່ພີ່ນ້ອງໄປຟັງ ມີຫຼາຍຂ່າວ ແລ້ວກໍຊິໄດ້ເອົາລາຍງານຂອງໝວດເພິ່ນມາເປີດສຸດທ້າຍ ລາຍງານສົດຢູ່ໃນສະຫະປະຊາຊາດນະ ແຕ່ວ່າກໍບໍ່ສົດດອກ ມັນຜ່ານມາແລ້ວນັ້ນນະ. ເຮົາກໍຕິດຕາມເບິ່ງການປະທ້ວງຂອງພໍ່ແມ່ພີ່ນ້ອງປະຊາຊົນ ໂດຍສະເພາະຄະນະພັນທະມິດນີ້ ເຂົາເຮັດຜ່ານມາແລ້ວ. ຂ້າພະເຈົ້າພະຍາຍາມເກັບກຳເອົາຂໍ້ມູນຫຼາຍສິ່ງຫຼາຍຢ່າງ ຈະເອົາມາເປີດມື້ນີ້ ໃຫ້ພໍ່ແມ່ພີ່ນ້ອງໄດ້ຕິດຕາມດ້ວຍຕົວເອງ ໄດ້ຟັງດ້ວຍຫູ ດູດ້ວຍຕາຕົວເອງເນາະ ແລ້ວກໍພິຈາລະນານຳກັນ ວ່າສິ່ງທີ່ໂຕແທນ ແມ່ນບໍ່ ຂອງໝວດຜູ້ນຳໂຈນນັ້ນເນາະ ມາແກ້ຢູ່ໃນສະຫະປະຊາຊາດນີ້ວ່າຈັ່ງໃດ ໂດຍສະເພາະກ່ຽວກັບເລື່ອງສິດທິມະນຸດ ເພິ່ນຍົກແມ່ນ້ຳທັງຫ້າເອົາມາເວົ້າ. ຂ້າພະເຈົ້າກໍຟັງແລ້ວກໍເບື່ອ ບໍ່ຢາກຟັງ ເພາະວ່າບໍ່ມີຫຍັງໃໝ່ນະ. ກໍໄປຟັງຂ່າວກ່ອນເນາະ ກ່ອນຊິໄປຟັງເລື່ອງເຫດການຢູ່ໃນສະຫະປະຊາຊາດ ເພາະມັນຍາວພໍສົມຄວນ. ແລ້ວກໍຫຼັງຈາກເອົາຂ່າວທີ່ເກັບກຳມາໄດ້ມື້ນີ້ຢູ່ໃນຂ່າວຂອງເອເຊຍເສລີ ແລະ VOA ເນາະ ກໍຢາກມາເປີດ ເພາະວ່າຄັນຂ້າມໄປມັນກໍຊິເປັນຂ່າວທີ່ວ່າລ້າຫຼັງໄປແລ້ວວ່າຊັ້ນເນາະ. ເອົາໄປຟັງຂ່າວຫຼາຍໆຂ່າວທີ່ເປີດຕໍ່ກັນ ແລ້ວຈະຄ່ອຍມາວ່ານຳກັນ. ຫຼາຍປະເທດທີ່ເປັນສະມາຊິກອົງການສະຫະປະຊາຊາດ ທວງຖາມທາງການລາວ ໃນລະຫວ່າງກອງປະຊຸມທົບທວນຄືນການປະຕິບັດສິດທິມະນຸດຂອງລາວ ທີ່ຈັດຂຶ້ນຢູ່ນະຄອນເຈນີວາ ປະເທດສະວິດເຊີແລນ. ຕົວຢ່າງ, ສະຫະລັດອາເມລິກາຍັງເປັນຫ່ວງຕໍ່ກໍລະນີການຫາຍສາບສູນຂອງທ່ານ ສົມບັດ ສົມພອນ, ນັກພັດທະນາອາວຸໂສຜູ້ດີເດັ່ນຂອງລາວ ທີ່ຖືກກຸ່ມຄົນບໍ່ດີລັກພາໂຕໄປເປັນເວລາ 7 ປີປາຍແລ້ວ, ເຊິ່ງທາງການສະຫະລັດໄດ້ຖາມທາງການລາວວ່າ ທາງການລາວໄດ້ປະຕິບັດໃນຂັ້ນຕອນໃດແດ່ແລ້ວ ຕໍ່ກໍລະນີການຫາຍສາບສູນຂອງທ່ານ ສົມບັດ ສົມພອນ, ອີງຕາມເອກະສານທີ່ເຜີຍແຜ່ທາງເວັບໄຊຂອງຄະນະມົນຕີດ້ານສິດທິມະນຸດແຫ່ງອົງການສະຫະປະຊາຊາດ ຫຼື UNHRC. ນອກຈາກນີ້, ສະຫະລັດອາເມລິກາຍັງໄດ້ຖາມວ່າ ທາງການລາວຈະປັບປຸງດຳລັດວ່າດ້ວຍການຄຸ້ມຄອງ ແລະ ການເຄື່ອນໄຫວທາງສາສະໜາ ຫຼື ດຳລັດເລກທີ 315/ລບ ເພື່ອໃຫ້ສອດຄ່ອງກັບກົດໝາຍສາກົນແນວໃດ. ເຊັ່ນດຽວກັນກັບສະຫະລາຊະອານາຈັກອັງກິດກໍໄດ້ຖາມວ່າ ທາງການລາວວ່າຈະເຮັດແນວໃດແດ່ ເພື່ອທຳການສືບສວນສອບສວນກໍລະນີການບັງຄັບຄົນລາວໃຫ້ຫາຍສາບສູນ ໃຫ້ຮັບປະກັນວ່າຈະມີຄວາມໂປ່ງໃສ ແລະ ທ່ຽງທຳ. ໃນຂະນະທີ່ປະເທດເບນຈຽມກໍໄດ້ຖາມວ່າ ທາງການລາວຈະຮ່ວມໃຫ້ສັດຕະຍາບັນແກ່ສົນທິສັນຍາວ່າດ້ວຍການປົກປ້ອງບຸກຄົນຈາກການບັງຄັບໃຫ້ຫາຍສາບສູນຫຼືບໍ່, ເພາະທີ່ຜ່ານມາທາງການລາວຍັງບໍ່ໄດ້ໃຫ້ສັດຕະຍາບັນຕໍ່ສົນທິສັນຍານີ້ເທື່ອ. ສ່ວນເຢຍລະມັນກໍໄດ້ທວງຖາມທາງການລາວໃນທຳນອງດຽວກັນວ່າ ຜ່ານໄປ 7 ປີແລ້ວ ຍັງມີຫຍັງອີກແດ່ທີ່ທາງການລາວຕ້ອງການ ເພື່ອດຳເນີນການສືບສວນສອບສວນການລັກພາໂຕທ່ານ ສົມບັດ ສົມພອນ. ນອກຈາກນີ້, ທາງການເຢຍລະມັນຍັງຖາມກ່ຽວກັບການສູນເສຍທີ່ດິນຂອງຊາວບ້ານໃຫ້ກັບໂຄງການຕ່າງໆຂອງທາງການລາວ ໄດ້ເຮັດຫຍັງແດ່ແລ້ວເພື່ອຊົດເຊີຍຜົນເສຍຫາຍ. ນອກຈາກບັນຫາການບັງຄັບໃຫ້ຫາຍສາບສູນແລ້ວ, ຫຼາຍປະເທດຍັງມີຄຳຖາມຮ່ວມກັນໃນລັກສະນະດຽວກັນວ່າ, ໃນມໍ່ໆນີ້ທາງການລາວຈະແກ້ໄຂດຳລັດວ່າດ້ວຍສະມາຄົມເລກທີ 238/ລບ ຫຼືບໍ່? ເພາະໃນໄລຍະຜ່ານມາ, ດຳລັດສະບັບດັ່ງກ່າວໄດ້ເປັນອຸປະສັກໃຫ້ແກ່ພາກປະຊາສັງຄົມໃນການເຄື່ອນໄຫວ ແລະ ປະກອບສ່ວນເຂົ້າໃນວຽກງານການພັດທະນາຍືນຍົງ ທີ່ທາງການລາວຍາມໃດກໍມັກຈະເວົ້າສະເໝີວ່າ ພາກປະຊາສັງຄົມເປັນພາກສ່ວນທີ່ສຳຄັນ ແລະ ມີບົດບາດສູງຕໍ່ການພັດທະນາປະເທດຊາດ. ແຕ່ໃນຕົວຈິງ, ອົງການຈັດຕັ້ງພາກປະຊາສັງຄົມ ແລະ ສະມາຄົມຕ່າງໆ ພັດຖືກຈຳກັດຮັດແຄບໃນຫຼາຍດ້ານ, ຈົນບໍ່ສາມາດເຄື່ອນໄຫວໄດ້ຢ່າງຄ່ອງແຄ້ວ, ເນື່ອງຈາກການບັງຄັບໃຊ້ດຳລັດເລກທີ 238/ລບ ນີ້. ປະຊາຊົນສາມຄອບຄົວຢູ່ບ້ານນາໄຊ ເມືອງໄຊຍະບູລີ ແຂວງໄຊຍະບູລີ ບໍ່ຍອມມອບດິນໃຫ້ບໍລິສັດຈີນ ເພື່ອສ້າງສູນອະນຸຮັກຊ້າງ ຍ້ອນບໍ່ຮູ້ວ່າຈະໄດ້ເງິນຄ່າຊົດເຊີຍເທົ່າໃດ, ຈະຄຸ້ມຄ່າດິນຂອງພວກເຂົາຫຼືບໍ່ ແລະ ຈະຍ້າຍໄປຢູ່ໃສ. ເຊິ່ງເຮືອນດັ່ງກ່າວ, ດິນຕອນດັ່ງກ່າວ ກໍໄດ້ປຸກເຮືອນ, ປູກໝາກໄມ້, ເຮັດສວນຢູ່ໃນດິນຕອນນີ້ມາດົນແລ້ວ. ດັ່ງປະຊາຊົນບ້ານນາໄຊທ່ານໜຶ່ງໄດ້ກ່າວຕໍ່ນັກຂ່າວເອເຊຍເສລີໃນວັນທີ 16 ມົກກະລາທີ່ຜ່ານມາວ່າ: ອັນເພິ່ນກໍວ່າຊິເປັນແຫຼ່ງທ່ອງທ່ຽວ ເຊິ່ງອະນຸລັກຊ້າງຫັ້ນແຫຼະ ເພິ່ນກໍວ່າແນວນັ້ນຫັ້ນແຫຼະ ມາຖືກສິບສາມຄອບຄົວ ກໍບໍ່ຢາກຍ້າຍຫັ້ນແຫຼະເນາະ ເພາະວ່າບໍ່ຮູ້ວ່າຊິໄປຢູ່ໃສຫັ້ນນະ ຄັນຍ້າຍແລ້ວຊິຈັດສັນດິນໃຫ້ຢູ່ທີ່ໃດ ແລ້ວກໍຄ່າຊົດເຊີຍຫັ້ນຊິໄດ້ເທົ່າໃດ ທີ່ມັນກໍຍັງບໍ່ທັນຮູ້ເທື່ອຫັ້ນນະ. ຊາວບ້ານໄດ້ກ່າວຕື່ມວ່າ ໂຄງການສ້າງສູນອະນຸຮັກຊ້າງກະທົບໃສ່ທີ່ດິນທຳການຜະລິດຂອງປະຊາຊົນຫຼາຍເຮັກຕາ, ເຊິ່ງບາງຄົນກໍຮັບເອົາເງິນຄ່າຊົດເຊີຍໄປແລ້ວ. ປັດຈຸບັນ ບໍລິເວນເດີ່ນສະໜາມຫຼວງທີ່ສ້າງເປັນສູນອະນຸຮັກຊ້າງ ຍັງບໍ່ທັນມີການກໍ່ສ້າງຫຍັງ ແລະ ເມື່ອເດືອນທັນວາປີກາຍ ກໍມີເຈົ້າໜ້າທີ່ລັດ ແລະ ຜູ້ລົງທຶນຈີນມາແທກທີ່ດິນ, ແຕ່ບໍ່ເຫັນມາເວົ້າເລື່ອງຄ່າຊົດເຊີຍ. ດັ່ງທ່ານໄດ້ກ່າວຕື່ມວ່າ: ເລື່ອງດິນນີ້ແທ້ ກະທົບມີຫຼາຍ ກະຊິມັນປະມານ ໂອ້ ບໍ່ຫຼຸດແລ້ວ 10 ປາຍເຮັກຕາ 20 ເຮັກຕາ ມີແຕ່ທາງເມືອງທາງແຂວງເພິ່ນລົງເຮັດເອງ ມາກວດນຳກັນຫັ້ນກະໜຶ່ງຄົນຈີນ ຂອງອັນບໍລິສັດທ່ອງທ່ຽວຂອງຈີນ ບໍ່ທັນໄດ້ສ້າງ ບໍ່ທັນໄດ້ເຮັດຫຍັງ ບໍ່ທັນລົງມືຫຍັງຈັກຢ່າງເທື່ອ ຍັງຢູ່ເກົ່າ. ໃນຂະນະທີ່ເຈົ້າໜ້າທີ່ທ່ອງທ່ຽວແຂວງໄຊຍະບູລີເວົ້າວ່າ ບໍລິສັດພັດທະນາການທ່ອງທ່ຽວຊີໂນລາວ ຂອງນັກລົງທຶນຈີນ ໄດ້ສຳປະທານທີ່ດິນຈາກລັດຖະບານລາວ 100 ປາຍເຮັກຕາໃນປີ 2017 ເຊິ່ງທາງການເຈົ້າໜ້າທີ່ກໍໄດ້ຊົດເຊີຍເປັນສ່ວນຫຼາຍແລ້ວ. ແມ່ນນັກລົງທຶນຈີນ ໃນດ້ານວິຊາການນີ້ ມັນຈະຂຶ້ນກັບລາວເຮົາ ຕ້ອງໃຫ້ເຂົາເຈົ້າພັດທະນາໄປຮູບແບບຂອງເຮົາ. ບໍລິສັດເຕໂນລາວນີ້ ເຂົາເຈົ້າກຳລັງເຮັດ ສ່ວນຫຼາຍດິນມັນກໍເປັນດິນປະຊາຊົນຈອງຢູ່ ແຕ່ເຂົາເຈົ້າບໍ່ໄດ້ທຳການຜະລິດຫຍັງ ສ່ວນຫຼາຍກໍແມ່ນຊົດເຊີຍເປັນສ່ວນໃຫຍ່. ບໍລິສັດພັດທະນາການທ່ອງທ່ຽວຊີໂນລາວ ຈະລົງທຶນ 40 ລ້ານໂດລາສະຫະລັດ ເພື່ອສ້າງສູນຊ້າງໃນຮູບແບບອະນຸຮັກຊ້າງ, ຂະຫຍາຍພັນຊ້າງຢູ່ແຂວງໄຊຍະບູລີ. ເຈົ້າໜ້າທີ່ພະແນກແຜນການ ແລະ ການລົງທຶນແຂວງໄຊຍະບູລີ ເວົ້າຕໍ່ນັກຂ່າວເອເຊຍເສລີ ໃນວັນທີ 14 ມິຖຸນາ ປີກາຍວ່າ ການສ້າງສູນອະນຸຮັກຊ້າງນັ້ນຍັງຊັກຊ້າ, ພຽງແຕ່ໄດ້ສ້າງທາງຕັດເຂົ້າໄປ, ແຕ່ຍັງບໍ່ທັນໄດ້ສ້າງອາຄານ ແລະ ຫ້ອງການຕ່າງໆເທື່ອ. ກະຊວງແຜນການ ແລະ ການລົງທຶນ ສປປ ລາວ ລາຍງານວ່າ ປັດຈຸບັນມີຫຼາຍກວ່າ 800 ບໍລິສັດຂອງລາວ ແລະ ຕ່າງປະເທດ ທີ່ໄດ້ເຂົ້າໄປລົງທຶນຢູ່ໃນເຂດເສດຖະກິດພິເສດ 12 ແຫ່ງໃນທົ່ວປະເທດ, ແຕ່ມີຄົນລາວເຂົ້າໄປເຮັດວຽກພຽງແຕ່ 2,607 ຄົນ, ເທົ່າກັບ 9.74 ສ່ວນຮ້ອຍຂອງຈຳນວນຄົນງານທັງໝົດ, ສ່ວນທີ່ເຫຼືອເປັນຄົນງານຕ່າງປະເທດ. ການທີ່ບໍ່ມີຄົນງານລາວເຮັດວຽກຢູ່ໃນເຂດເສດຖະກິດພິເສດຫຼາຍນັ້ນ, ເຈົ້າໜ້າທີ່ຄະນະຮັບຜິດຊອບເຂດ ແລະ ຄຸ້ມຄອງເຂດເສດຖະກິດພິເສດ ກະຊວງແຜນການ ແລະ ການລົງທຶນຂອງລາວ ກ່າວຕໍ່ວິທະຍຸເອເຊຍເສລີ ໃນມື້ວັນທີ 17 ມົກກະລານີ້ວ່າ: ຄົນລາວເຮົານີ້ ຊີບເຂົາເຈົ້າມັນກໍຄືອາຊີບຊາວໄຮ່ຊາວນາຊາວສວນ. ຖ້າວ່າຄ່າຈ້າງແຮງງານເຂົາເຈົ້າມັນບໍ່ຄຸ້ມຄ່າກັບການເຮັດກະເສດຢູ່ເສດຖະກິດຄອບຄົວເຂົາເຈົ້າ, ເຂົາເຈົ້າກໍບໍ່ຢາກເຮັດນັ້ນແຫຼະ. ບັນຫາໂຕນັ້ນທີ່ວ່າມັນບໍ່ສາມາດວ່າດຶງເອົາເຂົາເຈົ້າມາຢູ່ໃນໂຮງງານອຸດສາຫະກຳໄດ້. ແຕ່ເຖິງຢ່າງໃດກໍຕາມ, ທ່ານກໍເວົ້າວ່າ ລັດຖະບານເອງກໍພະຍາຍາມສົ່ງເສີມ ແລະ ຊຸກຍູ້ໃຫ້ຄົນລາວເຂົ້າໄປເຮັດວຽກຢູ່ໃນໂຮງ